ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ແຟນເພຈນ້ອງເງິນ Channel ຫຼືວ່າເງິນ Channel ເນາະທຸກຄົນ ກັບຊ່ອງ YouTube ກັບເງິນ Channel ເນາະ. ທຸກຄົນ ຄລິບທີ່ນ້ອງເງິນສອນວິທີເກັບເງິນເນາະ ເຮັດຈັ່ງໃດເຮົາຊິມີເງິນເຫຼືອເກັບແຕ່ລະເດືອນເນາະ. ໂອ້ AI ເພິ່ນກະຊິດັນແຮງອີ່ຫຼີເນາະ ເພາະວ່າຄລິບໃດມີປະໂຫຍດເນາະ ບໍ່ວ່າແຕ່ AI ຈະດັນ ຂະໜາດນ້ອງເງິນນະ ເວລານ້ອງເງິນໄປເລື່ອນໄປເຈີເຫັນຄລິບທີ່ເຂົາສອນວິທີເກັບເງິນ ວິທີຫາເງິນເນາະທຸກຄົນ ນ້ອງເງິນຍັງແຊເລີຍເນາະ. ເພາະວ່າແບບອັນນີ້ກະຄືເຮົາສົນໃຈໃນເລື່ອງນັ້ນເນາະທຸກຄົນ ເຮົາກະຊິຢາກຈະແຊເນາະ ກະຢາກແບ່ງປັນຄົນອື່ນ ອັນນີ້ກະຄືກັນເນາະທຸກຄົນ. ອັນນີ້ເຮົາກະຊິມາຢູ່ໃນອະນຸບານເງິນເດືອນ ຜູ້ໃດເງິນບໍ່ພໍໃຊ້ເນາະທຸກຄົນ ກະຍັງມາຢູ່ຄືເກົ່າ. ອັນນີ້ກະສຳລັບອັນໂຕນ້ອງເງິນເດີ ກະຄືແບບວ່າອັນໃດຫຼຸດໄດ້ນ້ອງເງິນກະຫຼຸດໄປເນາະ ອັນໃດອັນທີ່ບໍ່ຈຳເປັນນ້ອງເງິນກະຊິບໍ່ຊື້ເນາະທຸກຄົນ. ພາລະແຕ່ລະຄົນເນາະ ກະຊິແຕກຕ່າງກັນໄປເນາະ ແລ້ວກະເງິນເດືອນແຕ່ລະຄົນມັນກະຊິແຕກຕ່າງກັນໄປເນາະ. ບາງຄົນກະຊິເງິນເດືອນລະໝື່ນ ບາງຄົນກະໝື່ນສອງໝື່ນສາມ ແຕ່ບາງຄົນກະຊິອັນໝື່ນຫ້າເນາະ ກະແລ້ວແຕ່ເນາະ. ອັນແຕ່ລະຄົນມັນກະຊິມີການໃຊ້ຈ່າຍກະຊິບໍ່ຄືກັນເນາະ. ບາງຄົນເຂົາກະຊິອອກຢູ່ຂ້າງນອກເນາະ ແຕ່ບາງຄົນກະຊິຢູ່ກິນກັບເຈົ້ານາຍເນາະ. ຖ້າຜູ້ໃດຢູ່ກິນກັບເຈົ້ານາຍນະ ຄືເປັນການທີ່ແບບວ່າມີໂອກາດເກັບເງິນໄດ້ນະທຸກຄົນ. ບໍ່ແມ່ນທີ່ວ່າ ໂອ້ຍ ເຮົາຢູ່ກິນກັບເຈົ້ານາຍ ເຮົາກະເງິນເດືອນໜ້ອຍ ເຮົາກະບໍ່ເຫຼືອຄືເກົ່າ ບໍ່ແມ່ນເດີທຸກຄົນ. ອັນນີ້ແຕ່ຖ້າຜູ້ໃດເງິນເດືອນເດືອນລະໝື່ນເນາະ ຢູ່ກິນກັບເຈົ້ານາຍ ຄືອັນນັ້ນແຫຼະເປັນໂອກາດທີ່ດີທີ່ສຸດຂອງເຮົາ ເພາະວ່າເຮົາບໍ່ໄດ້ເສຍຄ່ານ້ຳຄ່າໄຟຄ່າຫ້ອງແມ່ນບໍ່? ຢູ່ກິນກັບເພິ່ນເນາະ ນອນຟຣີກິນຟຣີ. ເພາະສະນັ້ນໂອກາດນີ້ນະ ຖ້າຜູ້ໃດມີນະ ຄວ້າໄວ້ເດີທຸກຄົນ. ເພາະວ່າກວ່າເຮົາຊິຫາເງິນມາໄດ້ແຕ່ທຸກບາດ ແຕ່ລະບາດແຕ່ລະສະຕາງ ຄືສຳລັບນ້ອງເງິນນະ ມັນຍາກອີ່ຫຼີ ແຕ່ຖ້າໄດ້ມາແລ້ວ ເວລາໃຊ້ນະ ແປັບດຽວຫາຍໄປ ພາຍໃນກະພິບຕາ ບໍ່ຮູ້ວ່າມັນໄປໃສ. ແຕ່ເວລາເກັບ ຄືມັນເກັບຍາກອີ່ຫຼີ. ອັນນີ້ເລື່ອງຈິງເດີທຸກຄົນ. ແຕ່ຖ້າເຮົາບໍ່ຄວບຄຸມເຈົ້າຂອງນະ ມັນແທບຊິບໍ່ໄດ້ ແທບຊິບໍ່ເຫຼືອເດີ. ເພາະສະນັ້ນ ເພາະວ່າເວລາເຮົາໄດ້ມາ ໂນ່ນເຮົາກໍຈະໄດ້ ນີ້ເຮົາກໍຈະໄດ້ ແມ່ນບໍ່? ແລ້ວບາງທີເຮົາກໍຊິຄິດວ່າ ໄດ້ມາຫາກໍຍາກເນາະ ໄດ້ມາແລ້ວໃຊ້ໃຫ້ມັນຄຸ້ມໆ. ການທີ່ໃຊ້ເງິນໃຫ້ຄຸ້ມ ບໍ່ແມ່ນການຊັອບເດີທຸກຄົນ. ຄືການທີ່ເຮົາໃຊ້ເງິນໃຫ້ຄຸ້ມ ຄືເຮົາຮູ້ຈັກວິໄນໃນການໃຊ້ ກໍຄືຮູ້ຈັກກິນ ຮູ້ຈັກໃຊ້ ມີໄວ້ນຳ. ອັນນັ້ນຄືເປັນກຳໄລຊີວິດຂອງຕົວເອງ. ແລ້ວກະຊິ ຕອນນີ້ເນາະ ອາຍຸເຮົາຍັງນ້ອຍເນາະ ກະເຮົາກະຊິລຳບາກໄປກ່ອນເນາະ ແລ້ວບາງທີເຮົາອາດຊິສະບາຍໃນວັນຂ້າງໜ້າເນາະ ເພາະວ່າເຮົາ ອັນ ຮູ້ຈັກວິໄນໃນການເກັບເງິນເນາະ. ແຕ່ຖ້າວ່າເຮົາຄິດຕອນນີ້ ບໍ່ເປັນຫຍັງດອກ ເຮົາກິນໄປກ່ອນ ໃຊ້ໄປກ່ອນ ທ່ຽວໄປກ່ອນ ຫາຄວາມສຸກໃຫ້ເຈົ້າຂອງ ບາງທີອະນາຄົດເຮົາອາດຊິໄດ້ມາທຳງານຊ່ຳເຖົ້າຊ່ຳແກ່ເດ້ທຸກຄົນ. ເພາະສະນັ້ນ ນ້ອງເງິນກໍເລີຍມານັ່ງຄິດວ່າ ໂອ້ຍ ນ້ອງເງິນນະບໍ່ເອົາແບບນັ້ນແຫຼະ ນ້ອງເງິນເອົາແບບວ່າ ອັນ ອາຍຸຍັງນ້ອຍລະ ອົດທົນໄປກ່ອນ ພະຍາຍາມໄປກ່ອນ. ບາງທີໃນອະນາຄົດເຮົາອາດຊິສຳບາຍກໍມີເນາະ. ນ້ອງເງິນນະ ນ້ອງເງິນຊິເປັນຄົນຄິດຈັ່ງຊີ້ເດ້ທຸກຄົນ. ເພາະສະນັ້ນ ຄືຕອນອາຍຸເຮົາຍັງນ້ອຍເນາະ ເຮົາກໍຄືເຮັດຫຍັງກໍໄດ້ແມ່ນບໍ່? ແຕ່ຖ້າອາຍຸເຮົາເຍີະຂຶ້ນແລ້ວແມ່ນບໍ່? ເຮົາລຸກກໍໂອຍ ນັ່ງກໍໂອຍແມ່ນບໍ່? ແລ້ວບັດນີ້ເຮົາຊິມາທຳງານ ໂອ້ຍ ເຮົາກໍຊິຫິ້ວອັນຖັງອັນຖູບ້ານໄຫວຢູ່ບໍ່? ນ້ອງເງິນນະ ນ້ອງເງິນຄິດແບບນັ້ນ ເພາະວ່າເຮົາກໍຈາກບ້ານຈາກເມືອງຈາກປະເທດເຮົາມາເນາະ ບໍ່ແມ່ນຊິງ່າຍໆເດ້ທຸກຄົນ. ຕ້ອງເຮັດບັດເຮັດເບີ ທຸກໆ 4 ປີ ເຮົາກໍຕ້ອງໄດ້ຕໍ່ບັດຕໍ່ເບີແມ່ນບໍ່? ເພາະສະນັ້ນ ເຮົາຊິຕໍ່ແບບນີ້ໄປເລື້ອຍໆ ກະສຳລັບນ້ອງເງິນນະ ນ້ອງເງິນກະຮູ້ສຶກວ່າເມື່ອຍແລ້ວ. ຊ່ຳນີ້ນ້ອງເງິນນັ້ນ ມາເຮັດຕັ້ງແຕ່ປີ 2013 ມາຮອດ ມາເຖິງປີນີ້ນະ ນ້ອງເງິນກໍຮູ້ສຶກວ່າເມື່ອຍແລ້ວ ພໍແລ້ວທຸກຄົນ. ແບບວ່າ ແຕ່ຄຳວ່າ ອັນ ພໍລະບໍ່ເງິນ ມັນກໍບໍ່ພໍດອກ ແຕ່ຮ່າງກາຍເຮົານະບໍ່ໄຫວແລ້ວ. ຂະໜາດອາຍຸແຄ່ຊ່ຳນີ້ເສີຍໆເດ້ທຸກຄົນ ເຮົາຍັງຮູ້ສຶກເມື່ອຍເນາະ. ແຕ່ຖ້າອາຍຸເຮົາ 40 50 ຂຶ້ນໄປລະ ເຮົາກໍຊິບໍ່ຢາກມາແລ້ວ ບ້ານເກີດເມືອງນອນເຮົາກໍຢູ່ພຸ້ນເນາະ. ອັນນີ້ເຮົາກໍ ມາດ້ວຍຄວາມຈຳເປັນເນາະ. ສຳລັບຄລິບນີ້ນະຄະທຸກຄົນ ແຕ່ຖ້າຜູ້ໃດເຂົ້າມາເບິ່ງ ຖ້າມີປະໂຫຍດເນາະ ກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ນ້ອງເງິນທຳຄລິບຕໍ່ໄປແດ່ເດີ. ແລ້ວກະ ແຕ່ຖ້າຜູ້ໃດມີຄຳຖາມຫຍັງກໍຄອມເມັນກັນເຂົ້າມາໄດ້ ນ້ອງເງິນກະຊິມາທຳຄລິບຕອບເນາະທຸກຄົນ. ກະຂອບຄຸນ ຂອບຄຸນພີ່ໆເພື່ອນໆເນາະ ທີ່ຄອຍຕິດຕາມຮັບຊົມຄລິບນ້ອງເງິນຢູ່ຕະຫຼອດເນາະ. ກະຕິດຕາມນ້ອງເງິນໄປເລື້ອຍໆເດີ ມື້ໃດນ້ອງເງິນອອກໄປຂ້າງນອກ ດຽວນ້ອງເງິນຊິຖ່າຍພາບບັນຍາກາດນ້ອງເງິນໄປພຸ້ນໄປນັ້ນໄປນີ້ ກະຊິຖ່າຍມາໃຫ້ເບິ່ງເດີທຸກຄົນ. ແຕ່ອັນນີ້ນ້ອງເງິນຍັງບໍ່ທັນໄດ້ໄປ ກະຊິວົນວຽນຢູ່ແຖວນີ້ ກະຢ່າລືມມາຕິດຕາມກັນເຍີະໆນະຄະ. ສຳລັບຄລິບນີ້ກໍໄປແລ້ວຄ່ະ ສະບາຍດີ ສະຫວັດດີຄ່ະ.